ຄືອັນນີ້ ມື້ນີ້ບ່າວລີມີແນວມາເຊີໄພຣສ໌ເນາະ ສາວຫຼ້ານ້ອຍ ສາວຫຼ້ານ້ອຍ ຫຼືວ່າທີ່ບ່າວລີມັກເວົ້າເພິ່ນວ່າສາວງາມປະຈຳບ້ານ ທີ່ຊ່ອຍແດ່ ຮະ ແລ້ວແຕ່ຈະອະນຸໂມທະນາ ຊ່ຳຫວຽດຈັກ ເອົາ ອ້າຍໃຫ້ໂອກາດຄັ້ງສຸດທ້າຍ ຊິເອົາອັນໃດແທ້? ອັນໜຶ່ງບໍ່? ເອົາໄດ້ອັນດຽວ. ເອົາໂຕນີ້. ຍັງເອົາໂຕນີ້ຢູ່ເດ້. ເຈົ້າເດ້ນ້ອງ? ເອົາ ເອົາໂຕນີ້ຄືກັນ. ໂອ້ຍ ເອົາແກ້ເບິ່ງ ເອົາແກ້ເບິ່ງ ເອົາ ເປີດ ງູເຫົ່າບໍ່ຈັກ ເປີດໄປ ເອົາ ບໍ່ເຫັນ. ໂອ້ຍ ຂະໜົມ ຂະໜົມຫວຽດ ແລ້ວເຈົ້າ ມັນມີກ່ອງໜຶ່ງ. ເອົາ ຍັງ ໂອ້ ຍັງມີອີກຢູ່ ມີຄືຫຼາຍກ່ອງແທ້. ດຽວໆ ອັນນີ້ໄດ້ແລ້ວ ໄດ້ແລ້ວ ກຳໄລນີ້ ກຳໄລໄດ້ແລ້ວ ໄດ້ແລ້ວນີ້. ແລ້ວຈະເບິ່ງຊື່ຫຼືບໍ່ມີຊື່ບໍ່? ຫັ້ນ ເອົາ ດຽວ ມີອີກຊັ້ນໜຶ່ງອີກນີ້ ດຽວ ເບິ່ງປ່ຽນໃຫ້ໄດ້. ເບິ່ງ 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 ໂອ້ ມີແນວມາເຊີໄພຣສ໌ເດ້ມື້ນີ້ ບໍ່ສຽງເອີຍ. ຢ່າເຈົ້າ ວ່າບໍ່ຍັງມາເຈີກ້ອງນ້ອຍ. ແລ້ວຂ້ອຍຄັກ ກ້ອງຊຸ່ມນີ້ແຫຼະນີ້ ກ້ອງຊຸ່ມ. ຄັນເປັນເຈົ້າ ເຈົ້າຊິເລືອກແລ້ວ ລະຫວ່າງອັນນີ້ກັບໂຕນີ້. ກ້ອງຢູ່ແລ້ວ ເຈົ້າລອງບໍ່ ລອງຍົກເບິ່ງແມ້. ຮະ ເຈົ້າລອງຍົກເບິ່ງຢູ່ຫະ. ໂອ້ ນ້ຳໜັກມັນຕ່າງກັນຫຼາຍ. ຕ່າງຢູ່ ແຕ່ວ່າຂ້ອຍມັກກ້ອງຊຸ່ມ. ບໍ່ປານໃດດອກ ຂ້ອຍເບິ່ງນີ້. ເອົາ ພີ່ນ້ອງ ຄືອັນນີ້ ມື້ນີ້ບ່າວລີມີແນວມາເຊີໄພຣສ໌ເນາະ ສາວຫຼ້ານ້ອຍ ສາວຫຼ້ານ້ອຍ ຫຼືວ່າທີ່ບ່າວລີມັກເວົ້າເພິ່ນວ່າສາວງາມປະຈຳບ້ານ ທີ່ບ່າວລີໃຫ້ໃຊ້ນ້ອງເພິ່ນໄປເປັນລ່າມເລື້ອຍໆ ເລື້ອຍໆເນາະ. ບ່າວຈັນກໍຫານ້ອງເພິ່ນໄປ ບ່າວຊຽງກໍເຄີຍຫາໄປຢູ່ບໍ່? ເຄີຍຢູ່. ມື້ນະ ພີ່ນ້ອງ ເພິ່ນວ່າເພິ່ນເປັນພາສາລາວເດ້ ກະນ້ອງເພິ່ນມາລະຍາດດີເນາະ ໃຜເວົ້ານຳເພິ່ນກໍບໍ່ຍິງ ກະເພິ່ນ ເຮົາຫາຫຍັງໄປເພິ່ນກໍໄດ້ເບິດ. ບັດນີ້ແຫຼະ ມື້ນີ້ລະມີຜູ້ໃຫຍ່ໃຈດີເນາະ ຝາກແນວມາໃຫ້ວ່າຊັ້ນຊະ ບ່າວລີເວົ້າແນວນີ້ກ່ອນ ໃຫ້ພີ່ໃຫ້ນ້ອງຖ້າເບິ່ງນຳກັນ ພີ່ນ້ອງເອີຍເນາະ. ແຕ່ວ່າຂອງນະຢູ່ໃນນີ້ ແຕ່ບ່າວລີຊິເອົາໃຫ້ລາວ ໃຫ້ລາວເລືອກຫຍັງຊີ້ນະ ເຮັດຫຼິ້ນລາວໜຶ່ງ ຊິໃຫ້ລາວເລືອກຕົວໃດ ຊິເອົາກະສອບລາຍນີ້ບໍ່ ຫຼືຊິເອົາກ່ອງນີ້ນະ ພີ່ນ້ອງເອີຍເນາະ. ບ່າວລີນັດລາວມາເຮືອນນ້ອງນ້ຳພີ້. ເອົາ ພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ ສະບາຍດີ ສະບາຍດີກັນຍາມບ່າຍໆເນາະ. ມາພີ້ ພາຊຽງມາ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ຊື້ຊ່ອຍແດ່ບ່າວບຸນ ຊື້ເປົາລາຍບັກຈ່ອຍຊ່ອຍແດ່ ຊຸມ 1000 ກີບ. ຊື້ຊ່ອຍແດ່ບ່າວລາຍ. ເກັບມີດໂຕກ່ອນ. ຮະ ເກັບມີດໂຕ. ບໍ່ ຄັນວ່າເປັນເຈົ້າ ເຈົ້າຊິເລືອກຕົວໃດ? ເລືອກກ່ອງມັນນັ້ນເນາະ. ອັນນະ ເຈົ້າຍົກເບິ່ງບ່າວລາຍ ເອົາ ເອົາກັບກ່ອງ ເອົາ. ກ່ອງຄືກ່ອງເປົ່າເດ້ຕິ. ເອົາ ມັນບໍ່ມີຫຍັງແນ່ນອນໃດ. ຮະ ຮະ ສັ່ນເບິ່ງເນາະ. ເຮີ້ຍ ໂອ້ ມີສຽງຢູ່ບໍ່? ມີສຽງເລີຍ. ມັນມີລຸ້ນກວ່າກັນນະ. ເອົາ ອັນນີ້ກໍຈະວ່າມັນມີຫຍັງຊະ ຈັ່ງເທື່ອ. ເອົາ ກໍຢາກລຸ້ນຄືກັນນະຂ້ອຍ. ສະບາຍດີເດີ. ຂ້ອຍມັກຕົວລຸ້ນນີ້ແຫຼະຂ້ອຍກໍ ມັກຕົວລຸ້ນ. ອັນນີ້ມັນ ຖ່າຍໄປຊື່ຕິ. ບໍ່ໂຕ ຈະບໍ່ມີຫຍັງຢູ່ໃນນີ້. ນີ້ນິ່ມໆນີ້ກໍຢູ່ ທົດສອບເບິ່ງໂລດນະ. ໂອ້ ຄືມີສາຍນຳເນາະ. ນີ້ໆ ໂອ້ ພໍແລ້ວ ພໍແລ້ວ. ເຮັດແລ້ວໄງ ກໍປະມານນີ້ກ່ອນ. ຈັກນ້ອງເພິ່ນຢູ່ໃສບາດນີ້ ກໍມີແນວມາໃຫ້ສາວຫຼ້ານ້ອຍມື້ນີ້ຫັ້ນນະ. ໃຫ້ສາວຫຼ້ານ້ອຍບໍ່ນີ້? ກ່ອງສຸ່ມ ກ່ອງສຸ່ມ. ຮະ ເມື່ອຫຍັງນີ້ ແມ່ນບໍ່ຫຼ້ານ້ອຍ? ບໍ່ແມ່ນນະ ຂ້ອຍເບິ່ງມັນແປກ. ເຮຍ ມັນໂຕຫຍັງນີ້ນະ? ໂຕຫໍ ໂຕຫໍມີສະຫຼະອີ ບໍ່ມີ. ໂອ້ຍ ມີສະຫຼະອາຢູ່. ບໍ່ ມັນງຳກັນບໍ່ ທີ່ວ່າໄດ້ນີ້ນະ? ງຳມັນ ຂຽນຕິດເພິ່ນບໍ່? ນີ້ໂຕຫໍມານີ້ນີ້. ສອງຄົນຜູ້ໃດຂຽນຫະ? ນ້ອຍ. ເຈົ້າກໍເວົ້າ ເບິ່ງນີ້ເນາະ. ໃຜວ່າບໍ່ແມ່ນສາລະອີນີ້ ພີ່ນ້ອງເອີຍນີ້. ບໍ່ແມ່ນ ໂຕຫໍນີ້ນະ. ຮະ ອີຫຍັງຈ້ານີ້ນະ? ໄມ້ ນ້ອຍ ມັນຄືສະລະອີເນາະ ການຂຽນ ບໍ່ເຊື່ອນະ ຂຽນເດ້. ໂອ້ຍ ຫໍ ລະໄມ້ໂທ ສະລະອາ. ໂອ້ຍ ເຈົ້າເບິ່ງນີ້ໄດ້ ຫ້າ ຫ້າບໍ່? ຫ້ານ້ອຍ ຫ້ານ້ອຍ. ອ້າວ ບໍ່ວ່າຊິເພີ່ມ ເຊັ່ນມັນຕິດເດ້. ບໍ່ ເຈົ້າບໍ່ໄດ້ໃສ່ໃນນີ້ ມັນຕ້ອງເປັນຫ້ານ້ອຍໄດ໋ນີ້. ເວົ້າງ່າຍໆ ໝຶກມັນຫັ້ນບໍ່ນີ້ ໝຶກມັນບໍ່ດີ ໝຶກມັນບໍ່ນີ້ຈັກໜ້ອຍ ພີ່ນ້ອງເນາະ. ເອົານີ້ ເອົານີ້ຊະ ດຽວຂ້ອຍຊິໄປຫາລາວຢູ່ພຸ້ນກ່ອນເດີ ພູເຂົາກ່ອນເດີ. ໂດຍ ໄປນີ້ເດີ ໄປ ບ່າວຊຽງມາ. ໂອເຄ ຊື້ເສື້ອຜ້າຊ່ອຍແດ່ ຮະ ຊື້ຊ່ອຍແດ່ ຮະ ແລ້ວແຕ່ຈະອະນຸໂມທະນາ ຮະ ເອົາ ໂທລະສັບລຸ້ນໃດ? ໂທລະສັບຫວຽດຈັກ ເອົາເຄື່ອງປຸງໃຫ້ອັນໃດກໍໄດ້. ເອີຍ ໃສລາວຢູ່ໃສ? ຊິແມ່ນຢູ່ ນັ່ງຢູ່ຫຼັງພຸ້ນບໍ່? ຫຼານນ້ອຍຢູ່ໃສລະ? ຢູ່ຫຼັງພຸ້ນບໍ່? ມາ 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 ພີ່ນ້ອງມາ ລອງເຕະເດ້ ບໍ່ເຊື່ອ ລອງເຕະເດ້. ເອີຍ ແມ່ ຊື້ເສື້ອຊ່ອຍແດ່. ແມ່ບໍ່ມີເງິນ ບໍ່ມີເງິນ. ແມ່ນ ໂອ້ຍ ດາວກໍໄດ້ ເນາະ. ຈັດແລ້ວນີ້ ໂອເຄ ອີຫຼ້າ ຊື້ເສື້ອມືສອງຊ່ອຍແດ່ ຊື້ເສື້ອມືສອງຊ່ອຍອ້າຍແດ່. ໂອ້ ຮະ ຊື້ຊ່ອຍແດ່ ຂາຍຖືກໆນີ້. ເພິ່ນວ່າ ໂອ້ຍ ຊາດ ເຮັດຫຍັງ ພາກັນເຮັດຫຍັງຢູ່ນີ້ນ້ອງ? ບໍ່ໄດ້ເຮັດຫຍັງ ມັນກິນສົ້ມ ກິນສົ້ມ ຕຳໝີ່ ຊື້ມາບໍ່ ຫຼືຕຳເອງອັນນີ້? ຕຳເອງ. ໃຜຕຳ? ນ້ອງນ້ຳ. ໂອ້ ເອົາ ສະບາຍດີແດ່ນ້ອງ ສະບາຍດີ ສະບາຍດີ ສະບາຍດີພີ່ນ້ອງແດ່. ບໍ່ຊື້ຊ່ອຍອີກບໍ່? ຊື້. ຮະ? ຊື້. ມີເງິນເທົ່າໃດ? 15,000. 15,000 ໄດ້ຢູ່ຈັກໂຕໜຶ່ງ? ອັນນີ້ນ້ອງສາວເພິ່ນ ພີ່ນ້ອງເອີຍເນາະ. ຜູ້ງາມຄືກັນເລີຍ ພີ່ນ້ອງເອີຍເນາະ. ນ້ອງແທ້ໆແລ້ວວ່ານ້ອງ. ໂດຍ. ແຕ່ຄືເດ້ເນາະ ບໍ່ຊຽງເນາະ. ໄດ້ໜ້າໂຄ້ງ. ຊິງາມກວ່າເອື້ອຍອີກ ເບິ່ງໃຫຍ່ມານີ້. ໜ້າປິດຕາເດ້ຊະ. ຫຼານອັນນີ້? ບໍ່ ຄົນໃນບ້ານ. ພີ່ນ້ອງເອີຍ ນ້ອງຫຼ້ານ້ອຍນີ້ ພີ່ນ້ອງໜ້າຊິຈຳກັນຄຸ້ນໆໜ້າກັນດີແລ້ວເນາະ. ແຕ່ວ່າຜູ້ນີ້ນະ ນ້ອງສາວເພິ່ນ ພີ່ນ້ອງ. ເອົາ ໜີບໄມ້ນີ້ ໄມ້ນ້ອຍ ໄມ້ຈິ້ວ. ເຈົ້າຊື່ຫຍັງນ້ອງ? ໜູຫຼ້າ. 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 ຜູ້ນີ້ກໍຊື່ຫຼ້າແຫຼະ ຍັງວ່າໜູຫຼ້າອີກຢູ່. ຊື່ໜູ ພາສາບ້ານ ໂນລາຊັ້ນບໍ່? ກະໄນ. ຮະ? ກະໄນ. ເປັນຫຍັງຫັ້ນນະ ເປັນຫຍັງ ເປັນຫຍັງຕີເອື້ອຍ ເຮັດຫຍັງຫັ້ນນະ ຄືວ່າກະໄນ? ອັນນັ້ນໜູ ໜູນະ ຄົນລາວເອີ້ນໜູ ຄົນບ້ານ ຄົນລາວເທິງເອີ້ນວ່າກະໄນ. ໂອ້ ໃຜຕັ້ງໃຫ້? ຊື່ກະໄນ. ແມ່ຫຼືພໍ່ຕັ້ງໃຫ້? ບໍ່ຮູ້ຄືກັນ. ຈັກປີແລ້ວນ້ອງເຈົ້ານີ້? 12 12. ສ່ຳກັບນ້ອງໄຊເນາະ ພໍໆນ້ອງໄຊ 12 ປີ. ຮຽນຢູ່ບໍ່ນາງ? ເຂົ້າໂຮງຮຽນຢູ່ບໍ່? ຈຸອອກແລ້ວ. ອອກແລ້ວ. ຮຽນຮອດໃສຫະ? ຮອດ ມ.1. ຮອດ ມ.1 ແລ້ວ. ໂອ້ ເຈົ້າຮອດໃສ? ມ.4 ແຕ່ບໍ່ຈົບ. ອັນນີ້ ມ.1 ກໍບໍ່ຈົບ. ມ.1 ກໍບໍ່ຈົບອີກ. ເປັນແລ້ວບໍ່ ພາສາລາວແຕກເບິດແລ້ວບໍ່? ຕອບແຊັດຜູ້ບ່າວໄດ້ຢູ່ບໍ່? ຕອບໄດ້ເບິດ. ໄດ້ເບິດ. ບວກເລກລົບເລກເກັ່ງບໍ່ລະ? ບໍ່ເກັ່ງປານໃດ. ບໍ່ເກັ່ງປານໃດ. ພີ່ນ້ອງ ລົບບວກໃຫ້ອ້າຍເບິ່ງແລ້ວກໍ ທາຍຖືກ ບວກຖືກຊິເອົາເສື້ອໃຫ້ໂຕໜຶ່ງ. 17 ບວກ 7 ເທົ່າໃດ? 17 ບວກ 7 24. ແມ່ນບໍ່? ໂອ້ ໄວດີເນາະນີ້ ແມ່ນ 24. ໂອ້ 24 ບວກ 13 ເທົ່າໃດ? 37. ໂອ້ ໄວອີ່ຫຼີເດ້. ໂອ້ ອ້າຍຜູ້ຖາມຈົນຊິບໍ່ທັນ. ຖາມເອື້ອຍລາວຢູ່ຫະ ເນາະ. ບໍ່ຖາມ ບໍ່ເປັນ. ໂອ້ ໄວໂພດອັນນີ້ຮະ. ໂອ້ ເກັ່ງໆໆໆ ພີ່ນ້ອງນີ້ເນາະ. ຖືວ່າມີ ອັນ ພີ່ນ້ອງເຈົ້າມີຈັກຄົນ? ມີສາມຄົນ. ຜູ້ໜຶ່ງເດ້? ຜູ້ໜຶ່ງ. ອີກຜູ້ໜຶ່ງຫັ້ນລູກນ້ອງຜູ້ນີ້ບໍ່? ບໍ່. ອ້າຍເຈົ້າ? ນ້ອງຂ້ອຍ. ອັນນີ້ ນີ້ນ້ອງຫຼ້າບໍ່? ໂດຍ. ຜູ້ຊາຍຫຼືຜູ້ຍິງຜູ້ນະ? ຜູ້ຊາຍ ເອົາເມຍແລ້ວ. ໄປ ເອົາເມຍແລ້ວ? ໂດຍ. ດຽວນີ້ຍັງເຫຼືອແຕ່ເຈົ້າກັບນ້ອງນີ້ສອງຄົນນີ້. ໂດຍ. ພີ່ນ້ອງ ອັນອີ່ຫຼ້າພາກັນໄປຫຼິ້ນພຸ້ນກ່ອນໄປລູກໄປ ວ່າຖ່າຍເດັກນ້ອຍຫຼາຍບໍ່ໄດ້ພີ່ນ້ອງ. ເຈົ້າໄປຫຼິ້ນນຳນ້ອງພຸ້ນກ່ອນກໍໄດ້ໄປ ພຸ້ນໄປ. ເອົາມາປີໜ້ານີ້. ເພິ່ນບໍ່ຢາກເຂົ້າກ້ອງ ໄປເລັວ. ບໍ່ ໃຫ້ໄປແຕ່ອີ່ຫຼ້ານີ້ກໍໄດ້ນີ້. ເຈົ້າຢູ່ກັບເອື້ອຍເຈົ້າກໍໄດ້ ໂອເຄ. ເພິ່ນຢູ່ເພິ່ນກໍຄືແບບລຳບາກໃຈ ຢ້ານກ້ອງເດ້ ເຮັດໄດ້ຊະ. ຕຳກໍແຫ້ງບໍ່ແລ້ວເນາະ. ຢ່າວ່າຊັ້ນວ່າຊີ້ເດີ ພີ່ນ້ອງເດີ. ອັນນ້ອງນ້ຳ ກິນນີ້ເດີ ນີ້ເດີ. ພີ່ນ້ອງວ່າ ເຜັດບໍ່ ບ່າວລີ? ບໍ່ແຊບ ບໍ່ແຊບ ເຄັມ ເຄັມບໍ່ ອັນໃດພາສາລາວເທິງ? ບະ ບະບອຍ ບະ ບະບອຍ ບະບອຍ ເຢ້ ບະບອຍ. ຢອກ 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 ຢອກ. ພີ່ນ້ອງເອີຍເນາະ ໂອເຄ ໂອເຄ ຖືວ່ານ້ອງໆເພິ່ນໄດ້ມີການອອກມານອກພີ້ແລ້ວເນາະ. ລຸກມາ ລຸກມາ ເອີ້ນລາວອອກມາ. ເອົາຢູ່ໝ່ອງໃດວະ? ຮະ? ໃສຜູ້ ບໍ່ແຮງຊີ້ໄປໄກເຈົ້າກໍໄດ້ ຢູ່ນີ້ ອັນນີ້ມັນຫຼາຍໂພດບໍ່? ໂອ້ ນີ້ກໍໄດ້ ໄດ້ນີ້ ໂອເຄເນາະ. ເອົາຖິ້ມຊະ ເອົາ ເອົາອີ່ຫຼີ ຊື້ຊ່ອຍອ້າຍຢູ່ບໍ່? ບໍ່ມີເງິນ. ຂໍເມື່ອຍເຈົ້າ. ລາວບໍ່ໃຫ້ ລາວບໍ່ໃຫ້. ໂອ້ ຂີ້ຖີ່ນ້ອງນຸ່ງແທ້ເອື້ອຍນີ້ກໍໄດ້. ບໍ່ໃຫ້ເງິນເຈົ້າ ແລ້ວເຈົ້າ ລາວເຄີຍໃຫ້ເຈົ້າຢູ່ບໍ່ລະ? ເຄີຍໃຫ້ຢູ່ບໍ່? ບາງເທື່ອ ບາງເທື່ອ. ເອົາ ຍັງບໍ່ໄດ້ເວົ້າຫຍັງເລີຍນີ້ ນ້ອງຊິຊື້ບໍ່? ເອົາ ຄັນສົມມຸດອ້າຍໃຫ້ເລືອກນີ້ ແລ້ວກະເປົາລາຍໆໜັກໆນີ້ກັບອັນນີ້ ເຈົ້າຊິເອົາອັນໃດ ສົມມຸດວ່າ? ເອົາໂຕນີ້. ຮະ? ເອົາໂຕນີ້. ຄັນເປັນເຈົ້າເດ້ລະ? ເອົາໂຕກ່ອງນີ້ຄືກັນ. ເອົາ ເຈົ້າລອງຍົກເບິ່ງ ເອົາ ບໍ່ ເຈົ້າລອງຍົກເບິ່ງ ເອົາ ເຈົ້າລອງຍົກເບິ່ງໂຕນີ້ ຫາເບົາໆໜຶ່ງໃດ. ເອົາໂຕນີ້. ບໍ່ໄດ້ຄິດວ່າຊິ ເນາະ ເລື່ອງກ່ອງເປົ່າໄດ້ ຖ້າຄິດດີໆໄດ້ ບໍ່ໄດ້ຄືນໄດ໋. ເອົາໂຕນີ້. ຄືສົມມຸດວ່າ ເອົາ ຄືສົມມຸດວ່າໄປຍ່າງເຫັນມັນຫຼົ່ນຢູ່ ສົມມຸດສອງອັນທີ່ ຂໍໂທດເດີ ເຫັນມັນຫຼົ່ນຢູ່ຊີ້ ປຶບ ໄດ້ ສິ່ງແລກທີ່ເຈົ້າຊິເອົາໂຕນີ້. ເອົາໂຕນີ້. ເຈົ້າຄືກັນບໍ່ລະ? ເອົາບໍ່ຊອບ. ເອົາບໍ່ຊອບ. ຢ້ຽມ ຢ້ຽມ ຢ້ຽມ. ຜູ້ເອື້ອຍນີ້ບໍ່ທັນນ້ອງເລີຍ. ເອົາ ຖ້າສົມມຸດເຫັນເຄື່ອງຫຼົ່ນຢູ່ສອງອັນ ເຈົ້າຊິເອົາອັນໃດ? ເກັບໂຕນີ້ກ່ອນ ແລ້ວກໍເກັບໂຕນີ້. ບໍ່ ກີ້ນີ້ເຈົ້າບໍ່ເອົາໂຕນີ້. ບໍ່ທັນແລ້ວ. ອີ່ຫຼ້ານີ້ສະຫຼາດ ສະຫຼາດອີ່ຫຼີ ເອົາໝົດສອງພຸ້ນນະ. ນະ ບ່າວບຸນ. ໂດຍ. ບໍ່ ຄັນໄປເຫັນຂອງຕົກຢູ່ໃນປ່ານີ້ ສອງຢ່າງນີ້ ເຈົ້າຊິເອົາອັນໃດວະ? ໂອ້ຍ ເປັນຈັ່ງໃດ ມັນກໍເລື່ອງຍາກຢູ່ເດ້ເນາະ. ມຶງແກ ຄິດດີໆ ຄິດດີໆກ່ອນ. ຮະ? ຍັງວ່າເລືອກຍາກຢູ່ໃດ໋ ຊິເອົາອັນໃດ ສົມມຸດວ່າ? ມັນມີຈັກອັນໃຫ້ເລືອກ? ສອງອັນ ສອງອັນນີ້. ອັນນີ້ບໍ່ແມ່ນ ອັນເດັກນ້ອຍຫຼິ້ນ ອັນນີ້ບໍ່ແມ່ນ ອັນນີ້ບໍ່ແມ່ນ ອັນນີ້. ຂ້ອຍກິບອັນນີ້ນະ ບໍ່ເອົາເນາະ. ເຈົ້າບໍ່ເອົາອັນນີ້? ນີ້ຂອງດີມີຢູ່ນີ້. ຄືບໍ່ເອົາເບິດສອງ? ເອົາໄປຊັ້ງເບິດສອງ ໂອ້ຍ ເນາະ. ຕ້ອງເລືອກອັນໃດອັນໜຶ່ງ. ເອົາໂຕນີ້ບໍ່ ແມ່ນເຈົ້າບໍ່? ເອົາໄປ. ມັນຊິເປັນເສື້ອຜ້າ. ອໍ ບໍ່ໄດ້ຄິດວ່າມີຫຍັງຢູ່ທາງໃນນີ້ບໍ່? ມັນຊິເປັນລະເບີດອີ່ຫຍັງນີ້ ເອົາດີໄດ໋. ເອົາໂຕດຽວໄປ. ໂອເຄ ໂອ້ຍ ກິ່ນລາເວັນເດີ. ບ່ອນມັນເນາະ. ບ່ອນມັນ. ອັນຍັບມາພີ້ນ້ອງ ຍັບມາພີ້ໜ້ອຍໜຶ່ງ. ໂອເຄ ໂອເຄ ໂອເຄ. ອີ່ຫຼ້າ ມານຳເອື້ອຍເຈົ້າພີ້ມາ ຫິ້ວ ຫິ້ວມາ ຫິ້ວມາ ຫິ້ວມາ. ລົບກວນແດ່. ໂອເຄ ເອົາ ອ້າຍໃຫ້ໂອກາດຄັ້ງສຸດທ້າຍ. ຊິເອົາອັນໃດແທ້? ອັນໜຶ່ງບໍ່? ເອົາໄດ້ອັນດຽວ. ເອົາໂຕນີ້. ຍັງເອົາໂຕນີ້ຢູ່ເດ້. ເຈົ້າເດ້ນ້ອງ ເອົາ ໂຕນີ້ຄືກັນ. ໂອ້ຍ ເອົາແກະເບິ່ງ ເອົາແກະເບິ່ງ ເອົາ. ໃຜຊິເປັນຜູ້ແກະ? ເອົາແກະເບິ່ງພີ່ນ້ອງເອີຍ. ມັນມີຫຍັງ? ແລ້ວແຕ່ເຈົ້າໄດ໋. ຄັນອ້າຍບໍ່ໄດ້ໃຫ້ ບໍ່ຄາດລໍ ອ້າຍບໍ່ໄດ້ໃຫ້ປ່ຽນໄດ໋. ແມ່ນແລ້ວ. ຄັນບໍ່ມີຫຍັງນີ້ຈະເສຍໃຈໄດ໋. ເອົາແກະເບິ່ງ ເອົາແກະເບິ່ງ. ເນາະ ຕັດສິນໃຈດີໆ. ຄິດກ່ອນໄດ໋ ເອົາຄິດກ່ອນ ປ່ຽນໃຈຍັງທັນໄດ໋. ຢ່າແລະ ເອົາໂຕນີ້ແຫຼະ. ເອົາ ເປີດ ເປີດ. ງູເຫົ່າບໍ່ຈັກ ເປີດໄປ ເອົາ. ບໍ່ເຫັນ. ໂອ້ຍ ຂະໜົມ ຂະໜົມຫວຽດ ແລ້ວ ແລ້ວເຈົ້າ. ມັນມີກ່ອງໜຶ່ງ. ເອົາ ຍັງ ໂອ້ ຍັງມີອີກຢູ່. ມີຄືຫຼາຍກ່ອງແທ້. ດຽວໆ ອັນນີ້ໄດ້ແລ້ວ ໄດ້ແລ້ວ ກຳໄລນີ້ ກຳໄລໄດ້ແລ້ວ ໄດ້ແລ້ວນີ້. ແລ້ວຈະເບິ່ງຊື່ຫຼືບໍ່ມີຊື່ບໍ່? ຄືກ່ອງຢູ່ໃນລົດຂ້ອຍແທ້ນີ້. ເພິ່ນອ່ານວ່າແນວໃດນີ້? ບ້ານດົງວຽງຈັນ. ບ້ານດົງວຽງຈັນ. ນະຄອນຫຼວງວຽງຈັນ. ນະຄອນຫຼວງວຽງຈັນ. ສົ່ງມາເຖິງສະຫວັນນະເຂດ. ເມືອງເຊໂປນ. ນີ້ ນີ້ ສາຂາ ໂຄກສະອາດ. ໂຄກສະອາດ ເມືອງໄຊທາ. ເມືອງ ມັນມີຫຍັງໃນນີ້? ອາດຈະເປັນເມືອງໄຊທານີ ສາຂາດົງສະຫວັນ. ພໍ່ຄ້າຫຼໍ່ນັ້ນແຫຼະ. ພໍ່ຄ້າຫຼໍ່ ບໍ່ຈະອ່ານເບິ່ງມາຫຍັງນີ້? ຫາກເປີດ ຕີກັບທຸກກໍລະນີ. ເປີດແລ້ວຫ້າມຕີກັບ. ເປີດແລ້ວຫ້າມຕີກັບ. ເອົາ ເອົາເປີດເບິ່ງ ເອົາ ເປີດແລ້ວຫ້າມຕີກັບອີກເດ້. ຫັ້ນ ເອົາ ດຽວ ມີອີກຊັ້ນໜຶ່ງອີກເດ້. ດຽວ ດຽວ ເບິ່ງ ອ່ານເບິ່ງກ່ອນ. ສາຂາທ່າແຮ່ ເສັ້ນຫ້ວຍລົງກົງ ສາຂາ ອັນນີ້ຂໍຄັດໜ້ອຍໜຶ່ງ. ຍັງບໍ່ປ່ຽນໃຈບໍ່? ປ່ຽນໃຈຕອນນີ້ຍັງທັນໄດ໋. ບໍ່. ມັນເຫຼືອກ່ອງ ຕະກີ້ກ່ອງບັກໃຫຍ່ເນາະ ບໍ່ຊຽງເນາະ. ບັດນີ້ມັນເຫຼືອກ່ອງນ້ອຍໆແລ້ວບັດນີ້. ເອົາ ນ້ອຍກະຢ່າມັນ ມັນມີຄ່າ. ໂອ້ຍ ນ້ອຍກະຢ່າມັນ ມັນມີຄ່າ ເພິ່ນວ່າ. ອ້າຍ ຂໍອະໄພຫຼາຍໆ ພີ່ນ້ອງເອີຍ. ເອົາ ແລ້ວແຕ່ ເອົາ ເປີດເບິ່ງ ເປີດເບິ່ງ ເອົາ ເປີດເບິ່ງ ແລ້ວແຕ່ເຈົ້າເດີ. ເປີດໂລດ ແກະໂລດ. ອັນນັ້ນລະ ອ້າຍບໍ່ໄດ້ປ່ຽນໃຫ້ໄດ໋. ເອົາ ເບິ່ງ ເບິ່ງ ເບິ່ງ. ໂອ້ ດຽວ ໂອ້ຍ ໂອ້ ສົມບໍ່ມີຄ່າອີກແລ້ວນີ້. ໂອ້ຍ ນັບເບິ່ງ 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 ນັບເບິ່ງ. ຕາຍຄັກປານນີ້. ວ້າ ຫຼາຍອີ່ຫຼີນີ້. ເຮີ້ຍ ສາມ ສີ່ ຫ້າ ຫົກ ມືສັ່ນແລ້ວ ມືສັ່ນແລ້ວ. ແປດ ເກົ້າ 10. ຈັບໃຫ້ແດ່. ໃຫ້ນ້ອງຈັບໃຫ້ ນ້ອງຈັບໃຫ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 2 ລ້ານ. ໜຶ່ງ ສອງ ສາມ ສັ່ນແລ້ວ ນ້ອງຫຼ້ານ້ອຍ ຕົວສັ່ນແລ້ວ. ສີ່ ເອົາ ສັ່ນແລ້ວ ສັ່ນແລ້ວ. ໂອ້ຍ ຫ້າ ເອົາ ເທົ່າໃດບັດນີ້? ຫົກ ໃຈເຢັນນ້ອງ ໃຈເຢັນ. ເຈັດ ແປດ ແປດ ເກົ້າ ເກົ້າ 10 3 ລ້ານ. ຍັງບໍ່ໝົດຢູ່ 3 ລ້ານເລີຍ. ນັບໃໝ່ ນັບໃໝ່. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 4 ລ້ານ 1 ແສນ. ໂອ້ໂຫ ເອົາ ດຽວ ເຈົ້າຍັງບໍ່ໄດ້ເປີດເບິ່ງໂຕນີ້ໃດ ໂຕນີ້ມີຕື້ໜຶ່ງ ເຈົ້າຊິເຮັດໄດ້ ໂຕນີ້ມີ 100 ລ້ານ ເຈົ້າຊິເຮັດໄດ້ຊະ. ໂອ້ຍ ພີ່ນ້ອງເອີຍເນາະ ຄັກອີ່ຫຼີນີ້ ນີ້ເກັບກ່ອງ ເກັບກ່ອງກ່ອນ ເກັບກ່ອງໄວ້ກ່ອນ. ໄອ້ ໂຊກດີດີນ້ອງຫຼ້ານ້ອຍ ເຈົ້າວ່າຜິດ ເຈົ້າກໍຊົງຜິດໄປຈັກນີ້ ຫ້າມຕີກັບອີກແລ້ວນີ້ ຊິຕີກັບຢູ່ບໍ່? ບໍ່ຕີແລ້ວ 4 ລ້ານພຸ້ນເນາະ ເນາະ. ເອົາເບິ່ງ ເປີດໂຕນີ້ເບິ່ງບາດນີ້ພີ່ນ້ອງເອີຍ ໂຕນີ້ມີ 100 ລ້ານພໍແຮງໂຕນີ້. ເບິ່ງກ່ອນ ເບິ່ງກ່ອນວ່າຊິ ເສື້ອອັນນີ້ ເສື້ອອັນນີ້ ບໍ່ແມ່ນແລ້ວ ອັນນີ້ບໍ່ແມ່ນແລ້ວ ເບິ່ງ ໂອ້ ເປັນເສື້ອຜ້າໂຕນີ້ ບໍ່ແມ່ນແລ້ວ ບໍ່ແມ່ນແລ້ວ ນີ້ໆ ມັນບໍ່ແນ່ເທື່ອ ມັນຢູ່ລຸ່ມເດ້ສາລະ ເວົ້າ ເສື້ອໂປໂລນີ້ ພີ່ນ້ອງເອີຍ ມັນບືດກະໂຕ ບໍ່ມີ ບໍ່ມີຫຍັງດອກ ໂຕນີ້ບໍ່ມີຫຍັງ ບໍ່ມີຫຍັງ ບໍ່ມີຫຍັງ ໂຕນີ້ບໍ່ມີຫຍັງ. ເອົາ ນັ່ງລົງ ນັ່ງລົງກ່ອນ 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 ນັ່ງລົງກ່ອນ. ຮູ້ມາກ່ອນແລ້ວບໍ່ຈັກນີ້ບໍ່? ບໍ່ລະ ອີ່ຫຼ້ານີ້ຮູ້ຢູ່ບໍ່? ເບິ່ງຢູ່ໂທລະສັບ. ຮະ? ເບິ່ງຢູ່ໂທລະສັບ. ເບິ່ງໂທລະສັບອ້າຍນີ້? ບໍ່ ເບິ່ງ ບາງເທື່ອເຂົາລົງຕິກຕັອກ. ອໍ ເວລາເຂົາເປີດກ່ອງເປີດຫຍັງຊີ້ບໍ່? ໂອ້ຍ ພີ່ນ້ອງເອີຍເນາະ ຂ້ອຍຢ້ານລາວຮູ້ມາແລ້ວນີ້. ຢ້ານລາວ ເລື່ອງຕິດກ່ອງນີ້ເນາະ. ບໍ່ ແຕ່ວ່າ ຄົນມັນເລືອກເປັນ. ບໍ່ ຄັນເນາະ ກ່ອງຄືບໍ່ເອົາຕົວໃຫຍ່. ມັນໜັກເດ້ນີ້. ມັນໜັກ. ແຕ່ວ່າຕອນອັນນີ້ບໍລິຫໍ່ສົດໆໄດ້ນີ້ ຫໍ່ຢູ່ບ້ານດົງຫັ້ນກີ້ນີ້ ອັນນີ້ ມັນພໍ້ຢູ່ຂ້າງທາງ ຂ້ອຍບອກແມ່ນອກນີ້ນະ ໃຫ້ຂໍກ່ອງນຳເອື້ອຍລາວຮ້ານກັບເຂົ້າ. ແຕ່ວ່າອັນນີ້ກະເປົານີ້ບໍ່ໄດ້ຫິ້ວມາໄດ້ຊື່ດອກ ກະເປົາແຕ່ຜ້າມືສອງ ຫິ້ວມາໃຫ້ນ້ອງເພິ່ນເລືອກຊື່ດອກ. ມັນເປັນມື້ດີມື້ງາມເພິ່ນເດ້ເນາະ. ໂອ້ ເຮົາບໍ່ໄດ້ຕັດສິນໃຈດ້ວຍເອົາໂຕນີ້ນຳອີກ. ພ້ອມ ບໍ່ໄດ້ຖາມມາແຕ່ພຸ້ນ ໃຜກໍມີແຕ່ເອົາກ່ອງນີ້ ບ່າວບຸນກໍເອົາອັນນີ້ ບ່າວໄລກໍເອົາອັນນີ້ ວ່າຊັ້ນ. ບໍ່ຮູ້ ເທື່ອໜ້າວ່າໄດ້ລອງປ່ຽນຍັດໃສ່ພີ່ເບິ່ງກ່ອນເນາະ ແຕ່ຫໍ່ກ່ອງເປົ່າມາ ເພິ່ນຊິວ່າແນວໃດ. ພີ່ນ້ອງເອີຍ ເອົາ ດີໃຈຢູ່ບໍ່? ດີໃຈ. ໂອ້ ຊ່າງເວົ້າແທ້ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ເດີລະ ເຈົ້າເວົ້າເຈົ້າບໍ່ມີເງິນ ມີແລ້ວໄດ໋ ບັດເຈົ້າຂໍນຳເອື້ອຍເຈົ້າເດີ. ພີ່ນ້ອງເອີຍ ເອົາ ນີ້ກະເນາະ ພີ່ນ້ອງເອີຍ ມີທາງອ້າຍໃຫຍ່ໃຈດີເພິ່ນວ່າຊັ້ນຊະ ເພິ່ນຝາກເງິນມາໃຫ້ທາງນ້ອງຫຼ້ານ້ອຍ ສາວງາມປະຈຳບ້ານເຮົານີ້ແຫຼະ ທີ່ບໍລິມັກເວົ້າເນາະ. ບໍລິກໍໄດ້ເຮັດເຊີໄພໃຫ້ເພິ່ນຈັກໜ້ອຍໜຶ່ງ ຫໍ່ສອງຊັ້ນ ສາມຊັ້ນ ວ່າຊິເອົາໝາກໂມໄປໃສ່ກິນນີ້ ແຕ່ວ່າກ່ອງມັນນ້ອຍໂພດ ວ່າຊິຊື້ໝາກໂມຢູ່ຫັ້ນໃສວະ ວ່າຊິຍັດໃສ່ນີ້ ກໍເລີຍເອົາຂະໜົມມາປົກເທິງ. ເຄີຍມີໃຜເອົາມາໃຫ້ຫຼາຍຊີ້ຢູ່ບໍ່? ບໍ່ເຄີຍ. ພີ່ນ້ອງເອີຍ ກໍເພິ່ນເຫັນນ້ອງຫຼ້ານ້ອຍນຳຄລິບຊຸມເຮົານີ້ແຫຼະ ພີ່ນ້ອງ ເຫັນເລື້ອຍເຫັນເລິງ ແລ້ວກະເພິ່ນກໍບໍ່ ເພິ່ນກໍບໍ່ໄດ້ເວົ້າຫຍັງຫຼາຍດອກ ເພິ່ນຝາກມານຳບໍລິ ກໍມີແຕ່ເພິ່ນວ່າ ຝາກເງິນໃຫ້ນ້ອງຫຼ້ານ້ອຍນີ້ເດີ ວ່າຊັ້ນ. ກໍເລີຍເພິ່ນຝາກມາ 200 ຫຼຽນ 200 ຫຼຽນມັນກໍໄດ້ຢູ່ 2 ລ້ານປາຍໆເນາະ 2 ລ້ານກວ່າໆ ແລ້ວແຕ່ເຣດເງິນຂຶ້ນເງິນລົງນະ ພີ່ນ້ອງເອີຍ. ມັນບໍ່ຕາຍໂຕ ບາງທີກໍ 2 ລ້ານ 50 ພັນ 2 ລ້ານ 90 ພັນ 80 ພັນ ແລ້ວແຕ່. ອັນນີ້ ນີ້ນ້ອງຮ້ອຍໜຶ່ງເພິ່ນໄດ້ຢູ່ 1 ລ້ານ ຮ້ອຍໜຶ່ງໄດ້ 2 ລ້ານ 50 ພັນເນາະ. ນ້ອງຈັກຢູ່ຕິເງິນດອນ? ບໍ່ຮູ້ຈັກ. ເຈົ້າຈັກແຕ່ເງິນບາດ? ເງິນບາດກໍບໍ່ຄ່ອຍຮູ້ຈັກ. ບໍ່ຮູ້ຈັກປານໃດ. ເງິນກີບ ເງິນຫວຽດນາມ? ໂດຍ ຮູ້ຈັກ. ຮູ້ຈັກດີຢູ່ເງິນຫວຽດນາມເນາະ. ວ່ານ້ອງເພິ່ນຢູ່ເຢື້ອງໆທາງນີ້ເດ້ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ແລະເງິນກ້ອນແລກຊ້ຳບໍ່ນີ້ ມີຄົນເອົາມາໃຫ້ຕິ? ໂດຍ. ສ່ວນຫຼາຍແຕ່ນ້ອງແບບໄປເງິນໃຊ້ແຕ່ເກົ່າເດ້ຊະ ມີແຕ່ ຫາເອງ ຮັບຈ້າງ ຫາດ້ວຍເຫື່ອແຮງຕົວເອງໄປ. ໂດຍ. ເອົາມາ ບໍ່ຊຽງມາ ມີແຕ່ຂ້ອຍຈັບເອງກໍໄດ້ບັດນີ້ ຢ້ານວ່າມັນເສຍເວລາເຈົ້າ ມັນເຫິງເຕີບແລ້ວນີ້ກໍໄດ້. ໂອ້ ໃສ່ກຸບ ຫຍັງເກາະ ນີ້ຮາວ ນີ້ຮາວ. ໂອເຄ ຂອບໃຈຫຼາຍໆ ດີນຳ ຍິນດີນຳ ຂອບໃຈຫຼາຍໆ ຂອບໃຈຫຼາຍໆ. ບໍ່ໃຫ້ຂ້ອຍບໍ່ ຢ່າຕົວນີ້ ຮະ ບໍ່ໃຫ້ແລ້ວ ຂ້ອຍນັ່ງກ່ອນນີ້. ໂອເຄ ເອົາ ພີ່ນ້ອງເອີຍເນາະ. ຍິ້ມບໍ່ຢຸດເລີຍ ພີ່ນ້ອງເອີຍ ໂອເຄ ຄືອັນເງິນທີ່ເຈົ້າໃຊ້ແຕ່ເກົ່າໄດ້ສະຫຼະ ເຈົ້າເອົານຳໃຜສ່ວນຫຼາຍ? ນຳແມ່ ນຳເອື້ອຍນີ້ເຄີຍຂໍນຳເພິ່ນບໍ່? ເຄີຍ ເຄີຍ. ເພິ່ນໃຫ້ຫຼາຍສຸດເທົ່າໃດເພິ່ນໃຫ້? 50 ພັນ. 50 ພັນ ກັນລະ ກະດຽວບໍ່ມີເດ້ 50 ພັນ ມັນກະຫຼາຍ ກະຫຼາຍແລ້ວຫັ້ນກະໄດ້ ແຕ່ກ່ອນແຕ່ລະບ່າວຍັງນ້ອຍ ໂອ້ຍ ຊິໄດ້ເງິນ 50 ພັນ ມັນໄດ້ເງິນງ່າຍໆເດ້ ຢາກກິນນົມເລັກແຕ່ຊອຍກ່ອງໜຶ່ງກະໃຫ້ ແອບແມ່ອີກທຶກ ພີ່ນ້ອງເອີຍເນາະ ເພື່ອຊິໄດ້ກິນ ພີ່ນ້ອງ ເອົາ ມີແຕ່ໃຫ້ນ້ອງຫຼ້ານ້ອຍນີ້ນົບມື ແລ້ວກໍຂອບບຸນຂອບຄຸນອ້າຍເພິ່ນແດ່ເດີ ເພິ່ນຢູ່ທາງຕ່າງປະເທດ ພີ່ນ້ອງເອີຍເນາະ. ຂອບໃຈເດີ ຜູ້ໃຫຍ່ໃຈດີທີ່ໃຫ້ເງິນນ້ອງ ຂໍໃຫ້ສຸຂະພາບແຂງແຮງ ລ່ຳລວຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳລວຍກວ່າເກົ່າເດີ ສາທຸ. ໂດຍ ສາທຸ. ຊິເອົາໄປເຮັດຫຍັງເງິນ? ເອົາໄວ້. ເອົາເກັບໄວ້ໃຊ້ເນາະ. ໂດຍ. ບໍ່ໄດ້ເປັນໜີ້ເປັນສິນແລ້ວຫວາ? ບໍ່. ລົດນ້ອງກັບນ້ອງຊື້ສົດເງິນສົດແລ້ວຫວາ? ໂດຍ ເງິນພໍ່ແມ່ນ້ອງຂາຍມັນຕົ້ນ. ເອົາລົດລວມບໍ່ທີ່ເຈົ້າຂີ່ນີ້ນະ? ແມ່ນ ລົດລວມ. ຮັກກະຊື້ປີນີ້ໄດ້ ເຂົາເຈົ້າຂາຍມັນຕົ້ນ ໝົດຊື້ນຳເງິນກະໝົດຊື້ນຳລົດນ້ອງຫັ້ນແຫຼະ. ໂອ້ ວ່າໄງ ຂາຍມັນຕົ້ນໄດ້ ທີ່ນີ້ນັ່ງຢູ່ສວນມັນຕົ້ນພໍດີນີ້ພີ່ນ້ອງເອີຍ ກົ້ນມາແລ້ວກໍໄດ້ເງິນມາກ້ອນໜຶ່ງ ແລ້ວກໍໄປທຸ່ມໃສ່ລົດຈັກ ແມ່ນ ເບິດເລີຍ ບາດດຽວເລີຍ ໝົດ. ຈັກລ້ານນະຊື້? 23. 23 ລ້ານ ປະມານເປັນເງິນບາດຈັກຊິແມ່ນຈັກໝື່ນ ດຽວເດີ ເທົ່າໃດນະ? ບໍ່ຮູ້ເລີຍ. ເບິ່ງກ່ອນ ໃຫ້ເບິ່ງກ່ອນ 23 ລ້ານ ຢ້ານວ່າພີ່ນ້ອງງົງໆຫັ້ນນະ ພີ່ນ້ອງເບິ່ງກ່ອນ ປະມານ 30,000 30,000 ເບິ່ງກ່ອນເດີ ເບິ່ງໄລ່ເບິ່ງໜ້ອຍໜຶ່ງ 36,000 ບໍ່ແມ່ນ 38,000 ເອົາ 38,000 37,000 38,000 ປະມານນີ້ ເປັນເງິນບາດ ເກືອບໆ 40,000 ພີ່ນ້ອງເອີຍເນາະ ພີ່ນ້ອງເອີຍ ແລະທາງມື້ນັ້ນເຫັນບ່າວຈັນເນາະ ເພິ່ນໄປຢ້ຽມເຮືອນເຈົ້າເນາະ. ໂດຍ. ຕອນແລກໆນີ້ບ່າວລີກັບລຸງເຮີມ ພາພີ່ພານ້ອງໄປຊົມເຮືອນນ້ອງເພິ່ນລອບໆ ແລ້ວກໍຍ່າງຂຶ້ນສວນມັນຕົ້ນ ພີ່ນ້ອງເອີຍເນາະ ແລະຄືເຮືອນຊານນ້ອງໂຕນີ້ ອ້າຍກໍຍັງບໍ່ເຄີຍເຂົ້າເບິ່ງໃນຈັກເທື່ອ ຕິດຕະກະໂລແລ້ວບໍ່? ຕິດແລ້ວ ຍັງແຕ່ບໍ່ທັນທາສີ. ຍັງ ຄັນຍັງຈຳເປັນອີ່ຫຼີນັ້ນເປັນສີບໍ່ໄດ້ທາເນາະ. ແມ່ນ ເປັນສີ. ເພາະວ່າເຫັນເຮືອນນ້ອງເພິ່ນເກົ່າແຮງນະ ພີ່ນ້ອງເອີຍ. ເຮັດຫຼາຍປີແລ້ວ. ປູນຫັ້ນນະ ປູນອັນໂຕເພິ່ນໂບກເພິ່ນສາບຫັ້ນ ຄ້າຍໆວ່າຝົນ ຍາມຝົນມາແລ້ວຝົນຕົກພະໃສ່ມັນ ແລ້ວກໍເປິເປື້ອນນີ້ ມັນເປື້ອນແຮງ. ເພດົງເພດານຕິດເບິດແລ້ວບໍ່ທາງໃນ? ບໍ່ມີ. ເພດານກໍບໍ່ມີ ສີກໍບໍ່ມີ. ຄັນມັກ ຄັນຈະແມ່ນມັກສີຫຍັງ? ສີຫຍັງກໍໄດ້ ມັກເບິດ. ເອົາ ລາງເທື່ອພໍ່ແມ່ເຈົ້າເດ້ ສົມມຸດວ່າ ເພິ່ນບໍ່ໄດ້ເວົ້າບໍ່ວ່າເພິ່ນມັກສີຫຍັງ? ເພິ່ນບໍ່ໄດ້ເວົ້າ ເພາະບໍ່ມີເງິນເດ້ ບໍ່ຮູ້ວ່າຊິໄດ້ທາຫຼືບໍ່. ອ້າຍກໍຄືເຫັນສວນ ເວົ້າຂໍໂທດເດີ ອ້າຍຄືເຫັນສວນມັນຕົ້ນມັນຫຍັງ ຄືບັກກວ້າງໆໜຶ່ງ ຄືວ່າ ບັກກວ້າງໆ ກໍ ຄັນຊິເວົ້າແບບຫຍາບໆ ກໍຂໍໂທດເດີ. ໂດຍ. ຫຼາຍຄົນກໍອາດຊິວ່າ ອ້າວ ອັນຊ່ຳສີທາເຮືອນນີ້ຊື່ ຄືຊື້ບໍ່ໄດ້ຈັ່ງຊີ້ນະ. ອັນນີ້ອ້າຍເວົ້າເພື່ອຖາມເພື່ອຊື່ໆນະ. ມັນ ເງິນມັນບໍ່ຫຼາຍເດ້ ຂາຍມັນຕົ້ນມັນກໍບໍ່ຫຼາຍ ຊື້ເຂົ້າກິນແດ່. ນ້ອງຕ້ອງຊື້ເຂົ້າກິນອີກເນາະ. ໂດຍ. ຄັນຊິທາເຮືອນກໍຢ້ານບໍ່ມີອີກບັດນັ້ນນະ. ຄັນຊິຊື້ອີ່ຫຼີ ເວົ້າງ່າຍ ຊື້ອີ່ຫຼີກໍໄດ້ຢູ່ ແຕ່ຢ້ານວ່າ ຂາດເຂີນ ມີແນວຈຳເປັນແນວອື່ນ ແມ່ນ ພັດເງິນບໍ່ມີແລ້ວບັດນີ້ເນາະ. ໂດຍ. ເຄີຍເຫັນແຕ່ແມ່ນ້ອງ ມື້ບ່າວລີໄປເຮືອນພໍ່ຕູ້ 7 ປີມື້ນັ້ນ ເຫັນແມ່ເພິ່ນຢູ່ ແຕ່ວ່າພໍ່ບໍ່ເຄີຍເຫັນຈັກເທື່ອເນາະ. ຍັງບໍ່ເຄີຍເຫັນ. ລາວສ່ວນຫຼາຍລາວໄປໃສ? ລາວບາງມື້ລາວກໍຢູ່ເຮືອນ. ນ້ອງນີ້ເປັນລູກກົກ. ແມ່ນ. ມີພີ່ນ້ອງສາມຄົນ. ໂດຍ. ຜູ້ນີ້ແຫຼະລູກຫຼ້າ. ໂດຍ. ພີ່ນ້ອງ ມີອັນນັ້ນ ນ້ອງເຈົ້າເອົາເມຍຢູ່ບ້ານໃດ? ຢູ່ບ້ານກະຕູບ ພາກຫວຽດພຸ້ນ. ລາວ. ກໍຕິດກັບຫວຽດ. ແມ່ນຫຍັງກໍລະ? ບ້ານກະຕູບຕິດກັບຫວຽດ. ເພິ່ນກໍໄປຢູ່ນຳເມຍພຸ້ນເລີຍ? ບໍ່ ມາຢູ່ພີ້. ເອົາ ມາຢູ່ນຳກັນພີ້ບໍ່? ແມ່ນ. ເອົາ. ອົາເມຍມາຢູ່ເຮືອນພີ້? ໂດຍ. ຢູ່ເຮືອນນຳກັນຫັ້ນ? ໂດຍ ແບບວ່າເຮືອນເມຍລາວກໍທຸກຍາກເດ້ ບໍ່ມີ. ອໍ ພີ່ນ້ອງເອີຍເນາະ ແຕ່ເຈົ້ານີ້ຄືຖ້າສົມມຸດໄດ້ລູກໄດ້ຜົວໄປກໍຕ້ອງໄປຢູ່ນຳຜົວແມ່ນບໍ່? ແມ່ນ ຕ້ອງໄປຢູ່ກັບ ອີຫຼ້ານີ້ກໍຄືກັນນີ້. ໂດຍ. ເພາະວ່າຮີດລາວເທິງເພິ່ນເດ້ພີ່ນ້ອງເອີຍ. 10 ປາຍປີແລ້ວ ແຕ່ວ່າກໍຄັກຢູ່ ນ້ອງໆເພິ່ນມີການສຶກສາເບິດ ໄດ້ຮຽນ ໄດ້ຮ່ຳໄດ້ຮຽນເບິດເລີຍພີ່ນ້ອງເອີຍເນາະ. ບວກເລກກໍຄົນຖາມກໍຈົນຊິບໍ່ທັນ ໄວອີ່ຫຼີ ໂອ້ ຍອມຮັບຢູ່ ຫົວໄວ ຫົວໄວຂະໜາດ. ຖາມວ່າຂອງຊິເອົາໃດ ເອົາເບິດສອງລາວວ່າ. ລາວເປັນຄົນສະຫຼາດ ສະຫຼາດ. ສະຫຼາດເນາະ ຫົວໄວເນາະ. ຄົນທີ່ເຮືອນລາວນີ້ສະຫຼາດກວ່າໝູ່. ບໍ່ ປັນໃຫ້ອ້າຍດີກວ່າ. ມັນປັນບໍ່ໄດ້ ປັນບໍ່ໄດ້ ສຽງກໍຄືກັນອີກໄດ໋ ປັນຝາແຝດ. ພີ່ນ້ອງເອີຍ ເຈົ້າມີໂທລະສັບໃຊ້ຫຼືວ່ານະ? ມີ. ໃຜຊື້ໃຫ້? ພໍ່ແມ່. ພໍ່ແມ່ຊື້ໃຫ້ ແຕ່ປີຊືນພຸ້ນ. ໂທລະສັບເຈົ້າເດ ເບິ່ງໃຫ້ເບິ່ງແດ່ ເຈົ້າໃຊ້ລຸ້ນໃດ? ມັນແຕກໝົດແລ້ວ. ຂໍໂທດເດີ ຂໍອະນຸຍາດ. ຊື້ມາ 3 ປີ 4 ປີແລ້ວ ຊິເຂົ້າ 4 ປີ ປີນີ້ແລ້ວ. ຂໍໂທດເດີພີ່ນ້ອງເດີ. ອໍ ຫຼອກພຸ້ນແຫຼະ ໄປພຸ້ນແຫຼະ. ມັນແຕກໝົດແລ້ວ ມັນຄ້າງພ້ອມ. ມັນຢາກ ອີຫຍັງອັນນີ້ ວີໂວບໍ່ ແມ່ນບໍ່? ໂດຍ. ໂອໂປບໍ່? ອ່ານວ່າຫຍັງນີ້ນະ? ໂອໂປ. ໂອໂປຫວາອັນນີ້ບໍ່? ໂອໂປ. ໂອໂປ ໂອໂປ ແຕ່ມັນກໍມີໂອໂປຫວຽດ ໂອໂປອັນນີ້ໄດ໋ພີ່ນ້ອງເອີຍ. ມັນເປີດຍາກ. ໜ້າຈໍໄປບໍ່ລະ? ໄປໝົດແລ້ວ. ຟິມ ຈໍບໍ່ແຕກຫຼືຟິມມັນອັນນີ້? ໜ້າຈໍ. ຫ້າມ ມີເຄື່ອງດຽວນີ້ບໍ່? ໂດຍ ມີເຄື່ອງດຽວນີ້. ຫ້າມຖືກນ້ຳເດ້ຊັ້ນນະ. ພໍດີລາວໄປຊື້ໂທລະສັບ ຊື້ໂທລະສັບກໍເບິດເລີຍເນາະ. ຊື້ໂທລະສັບກໍເບິດເລີຍ. ບໍ່ໄດ້ ບໍ່ມີເງິນຊື້ກິນອີກບາດນີ້. ຢາກຊື້ໂທລະສັບກໍໄດ້ຢູ່ນີ້ພີ່ນ້ອງ. ຊື້ໂທລະສັບກໍບໍ່ມີ. ມັນຊິບໍ່ມີເງິນຊື້ແນວອື່ນອີກບາດນີ້ ຕາຍອີກ. ພີ່ນ້ອງເນາະ ກະນ້ອງ ເຮືອນຊານນ້ອງເພິ່ນກະເວົ້າງ່າຍໆກະບໍ່ຮັ່ງບໍ່ມີ ແລ້ວກະບໍ່ທຸກບໍ່ຍາກເນາະ. ອ້າຍເວົ້າຊີ້ໄດ້ແລ້ວຫວາ? ໂດຍ. ພໍຢູ່ພໍກິນ ພໍຢູ່ພໍກິນ ແຕ່ຖາມວ່າສົມບູນທຸກຢ່າງບໍ່? ບໍ່ ຍັງບໍ່ທັນສົມບູນ ເພາະວ່າຄືເຮືອນອັນ ເຮືອນຊານນີ້ກັນ ສີທານີ້ຍັງບໍ່ມີນະພີ່ນ້ອງ ແຕ່ວ່າກໍພໍໄດ້ຢູ່ແຫຼະ. ຖ້າຊິວ່າສົມບູນກໍສົມບູນຢູ່ ແຕ່ຊິວ່າຂາດກໍຂາດເລັກນ້ອຍວ່າຊັ້ນຊະ. ຄູ່ມື້ນີ້ນ້ອງເຮັດຫຍັງສ່ວນຫຼາຍ? ເຮັດໄປສວນມັນຕົ້ນ. ອ້າຍຖາມຕອນນັ້ນຄືວ່າໄປຂຶ້ນກ້ວຍ ກ້ວຍ ດຽວນີ້ບໍ່ໄດ້ໄປແລ້ວ ດຽວນີ້ແບບວ່າພໍ່ແມ່ໃຫ້ເຮັດວຽກເຮືອນເດ້. ຂຶ້ນກ້ວຍຢູ່ໃສ? ຂຶ້ນກ້ວຍພາກພຸ້ນ ພາກປາກເຊ ໄປທາງກະຕູກ. ຮັບຈ້າງ? ໂດຍ. ເພິ່ນຈ້າງແບບໃດ? ມື້ລະແສນ. ອໍ ຍົກຫວີ ຍົກເຄືອກ້ວຍໃຫຍ່ໆນະ. ແມ່ນ ສ່ຳນີ້. ອໍ ໂທ້ ອີ່ຫຼ້າກໍໄປບໍ່ລະ? ບໍ່ເຄີຍໄປບໍ່? ມັນໜັກເດ້. ບໍ່ໄຫວແລ້ວເນາະ ໄປສະຫຼົບ. ກັບມາເປັນຈັ່ງໃດ? ກັບມາສະຫຼົບ. ຄັນແດດນີ້ເມື່ອຍອີ່ຫຼີ ຄັນແດດນີ້ ເຂົ້າກໍບໍ່ໄດ້ກິນແບບ ບໍ່ມີ ກ້ວຍສ່ຳນີ້. ມັນໜັກ ເຈົ້ານີ້ເຮັດ ຊ່ຳເຈົ້າເຮັດບໍ່ໄດ້ດອກ ຊ່ຳເຈົ້ານະ. ຫາມສອງຄົນ. ຄັນອ້າຍນີ້ໄດ້ຢູ່ ຄືອ້າຍນີ້ ຈ່ອຍແລ້ວໄປເຮັດຈັກອາທິດໜຶ່ງນີ້ເບິ່ງນີ້. ລົງໂລດ 5 ໂລ. ຢ້ານລົງແທ້ໆຢູ່ ພີ່ນ້ອງນີ້ເນາະ. ຮັບຈ້າງຈັກໂມງ ໄປຈັກໂມງ ເລີກຈັກໂມງ? ບາງມື້ກໍກັບໄວ ບາງມື້ຄັນແບບວ່າເຂົາຍັງບໍ່ໄດ້ກ້ວຍກໍກັບຊ້າ ແບບວ່າຂອງລະ 20 ເອງເດ້ ເຂົາຊື້ເດ້ ແບບວ່າມັນບໍ່ມີໃຜຂຶ້ນລົດເດ້. ລາວເລີຍໃຫ້ນ້ອງໄປຂຶ້ນໃຫ້ ໄປຕັ້ງແຕ່ 6 ໂມງ. ເອົາຂອງພີ່ນ້ອງເອງ. ແມ່ນ. ຕ່າງໄປຊ່ອຍເພິ່ນວ່າຊັ້ນຊະ. ໂດຍ. ເພິ່ນເຫັນບໍ່ມີວຽກເຮັດເດ້. ໂອເຄ ໂອເຄ ພີ່ນ້ອງເອີຍເນາະ. ເອົາ ແນ່ໆ ເດີຊະເດີ ນ້ອງເດີ. ດີໃຈນຳຫຼາຍໆ ຂໍນີ້ກໍຈັກແສນສອງແສນ ຊິເຕີມນ້ຳມັນ ພໍໄດ້ເຕີມນ້ຳມັນ. ຫຍອກວ່າຫຍອກ. ດີໃຈຍິ້ມເປີຍໆແລ້ວເນາະ ມື້ນີ້ເນາະ. ດີໃຈແຮງ. ເງິນ 3-4 ລ້ານ ພີ່ນ້ອງເອີຍເນາະ. ຖ້າໄປເຮັດວຽກກໍຢູ່ ເປັນເດືອນໆພຸ້ນແຫຼະຊິໄດ້ ນີ້ບໍ່ໄດ້ແມ່ນງ່າຍໆແລ້ວພີ່ນ້ອງ. ຖ້າສະບາຍດີເດີຊະນ້ອງເດີ. ເອົາລະ ຈັ່ງວ່າກັນ. ໂດຍ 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 ໂດຍ. ໄປ ໂອເຄ ພີ່ນ້ອງເອີຍ. ສຳລັບຄລິບນີ້ ບ່າວລີຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນເນາະ. ມາເຊີໄພຣສ໌ທາງນ້ອງຫຼ້ານ້ອຍເພິ່ນ ເປັນການເຊີໄພຣສ໌ຄັ້ງແລກ ເພິ່ນກໍ ໂອ້ຍ ດີໃຈຫຼາຍ ດີໃຈຫຼາຍວ່າຊັ້ນ ຂໍອະໄພພີ່ນ້ອງເອີຍເນາະ. ຈົນມືສັ່ນ ໄດ້ເງິນ 4 ລ້ານກວ່າ ຫຼືວ່າ 200 ຫຼຽນຫັ້ນແຫຼະເນາະ. ເອົາ ມີແຕ່ຂອບບຸນຂອບຄຸນຫຼາຍໆເດີ ທາງຍາຍໃຫຍ່ໃຈດີ ເພິ່ນຢູ່ທາງຕ່າງປະເທດ ເພິ່ນຝາກເງິນມາໃຫ້ທາງນ້ອງຫຼ້ານ້ອຍວ່າຊັ້ນ. ເພິ່ນເຫັນເລື້ອຍເນາະ ເຫັນທາງນ້ອງໄປເຂົ້າຄລິບບ່າວລີເລື້ອຍ ເພິ່ນເຫັນແລກໆ ເພິ່ນເຫັນນຳຄລິບບ່າວລີຫັ້ນແຫຼະ. ເຫັນນຳຄລິບທີ່ບ່າວລີໄປກັບບ່າວຍາວຢູ່ ໃຫ້ບ່າວລີໄປແຈກຜ້າຫົ່ມບໍ່ຕອນນະ. ເພິ່ນເຫັນແລ້ວກໍເພິ່ນຝາກເງິນມາໃຫ້ເນາະ. ເອົາ ໃຫ້ທາງອ້າຍຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ສຸຂະພາບເຂັ້ມແຂງ ເປັນຮົ່ມເປັນເງົາ ເບິ່ງລູກເບິ່ງຫຼານ ເບິ່ງຜູ້ທຸກຜູ້ຍາກຕໍ່ໄປ ໃຫ້ອ້າຍຈະເລີນຈະເລີນ ໃຫ້ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເດີອ້າຍເດີ ສາທຸ. ເອົາ ສຳລັບຄລິບນີ້ ບ່າວລີໄປກ່ອນ ຢູ່ດີມີແຮງ ໂຊກໝານລ່ຳລວຍ. ຝາກຕິດຕາມ ບ່າວລີຊິມີຂອງໄປໃຫ້ອີກຢູ່ ອີກຄອບຄົວ ອີກເຄສສອງເຄສພຸ້ນແຫຼະ ຍັງຊິມີໄປໃຫ້ເພິ່ນຢູ່ ແລ້ວກໍໄປແຈກຜ້າຫົ່ມອີກຫຼາຍເຄສຢູ່ ຕິດຕາມນຳກັນເນາະພີ່ນ້ອງເນາະ. ເສື້ອຜ້າໜ້າແພ ຢູ່ດີມີແຮງ ບາຍບາຍ.